ສະບາຍດີເດືອນກຸມພາ. ເນື່ອງຈາກເດືອນນີ້ເປັນເດືອນແຫ່ງຄວາມຮັກ, ພວກເຮົາທີມງານໂກໂກ້ລາວໄດ້ຮ່ວມຈິດຮ່ວມໃຈກັນ ເດີນທາງໄປລ້ຽງອາຫານທ່ຽງນ້ອງໆ ຢູ່ທີ່ໂຮງຮຽນປະຖົມສົມບູນບ້ານນາຄວາຍ. ບັນຍາກາດຈະເປັນແນວໃດ? ຕາມພວກເຮົາມາໄດ້ເລີຍ. ພວກເຮົາໃຊ້ເວລາເດີນທາງປະມານ 1 ຊົ່ວໂມງ ກໍມາຮອດແລ້ວໂຮງຮຽນປະຖົມສົມບູນບ້ານນາຄວາຍ. ຂອບໃຈອາຈານ ແລະ ນ້ອງນັກຮຽນມາຢືນລໍຖ້າຕ້ອນຮັບພວກເຮົາ. ຕອນນີ້ມາຮອດ ພວກເຮົາກະເລັ່ງກະກຽມອຸປະກອນ, ຕັ້ງໝໍ້, ກຽມຕົ້ມເສັ້ນ, ຢ້ານນ້ອງໆຫິວແລ້ວ ເພາະວ່າເວລາ 11 ໂມງແລ້ວ. ຄົນ ຕອນນີ້ພວກເຮົາຢູ່ທີ່ໂຮງຮຽນປະຖົມບ້ານນາຄວາຍ. ໂດຍເນື່ອງໃນໂອກາດເປັນເດືອນແຫ່ງຄວາມຮັກ, ພວກເຮົາເນາະ ເອື້ອຍໆນ້ອງໆ ທີມງານໂກໂກ້ລາວເບິດທຸກຄົນ ກະເລີຍຮ່ວມຈິດຮ່ວມໃຈກັນມາລ້ຽງເຂົ້າປຽກນ້ອງໆ. ມື້ນີ້ມາຕົ້ມຢູ່ທີ່ສະຖານທີ່ເລີຍເນາະ. ນອກຈາກນັ້ນພວກເຮົາຍັງມີຫຍັງຕື່ມມາໃຫ້? ເຂົ້າປຽກມາໃຫ້ນ້ອງໆກິນແລ້ວເນາະ. ມື້ນີ້ພວກເຮົາຍັງມີເຄື່ອງອຸປະກອນກິລາ, ອຸປະກອນການຮຽນ, ມີບິກເນາະ ແລ້ວກະມີຂະໜົມມາໃຫ້ນ້ອງໆອີກ. ຕິດຕາມບັນຍາກາດການລ້ຽງເຂົ້າປຽກນ້ອງໆເນາະ, ມາເບິ່ງຄວາມໜ້າຮັກຂອງນ້ອງໆນຳກັນ. ຍົກມືຂຶ້ນ. ພ້ອມກິນເຂົ້າປຽກຫຼືຍັງ? ຍົກມືຂຶ້ນ. ໄປກັນເລີຍ. ຕອນນີ້ເຂົ້າປຽກພວກເຮົາສຸກແລ້ວ, ພ້ອມທີ່ຈະເສີບໃຫ້ນ້ອງໆທຸກຄົນແລ້ວ. ເປັນແນວໃດທຸກຄົນ? ເຂົ້າປຽກພວກເຮົາໜ້າຕາເປັນຕາແຊບບໍ່? ແຊບຫຼາຍ. ວ້າວ ແຊບບໍ່? ຍົກໂປ້ແດ່. ໂອເຄ. ກິນເຂົ້າປຽກອີ່ມເປັນທີ່ຮຽບຮ້ອຍແລ້ວ, ພວກເຮົາຍັງມີຂອງຫວານເພີ່ມເຕີມໃຫ້ນ້ອງໆ, ນັ້ນກໍຄືຂະໜົມໄຂ່ ແລະ ນົມ. ນ້ອງໆມີການສະແດງພິເສດມາມອບເປັນຂອງຂວັນໃຫ້ແກ່ທີມງານພວກເຮົາ. ໄປຊົມພ້ອມໆກັນເລີຍ. ກ່ອນອື່ນກະຂໍສະບາຍດີຄູອາຈານ ແລະ ຜູ້ອຳນວຍການໂຮງຮຽນເນາະ ແລ້ວກະມື້ນີ້ດີໃຈຢ່າງຍິ່ງທີ່ວ່າໄດ້ມາລ້ຽງອາຫານເປັນເຂົ້າປຽກໃຫ້ນ້ອງໆເບິດສູ່ຜູ້ສູ່ຄົນເນາະ ພ້ອມທັງອາຈານ ທັງທີມງານໂກໂກ້ຈອບ ໂກໂກ້ລາວເຮົາເນາະ ຖືວ່າ ຂອບອົກຂອບໃຈຜູ້ອຳນວຍການ ຫຼືວ່າໂຮງຮຽນ ນ້ອງໆເບິດສູ່ຜູ້ສູ່ຄົນເນາະ. ມື້ນີ້ຖືວ່າເປັນອາຫານທ່ຽງ ເປັນມື້ທຳອິດເນາະ ຂໍຂອບໃຈຫຼາຍໆຫັ້ນແຫຼະ. ຂ້າພະເຈົ້າຄະນະອຳນວຍການໂຮງຮຽນ ພ້ອມດ້ວຍພະນັກງານຄູອາຈານ ພາຍໃນໂຮງຮຽນປະຖົມສົມບູນນາຄວາຍ ມີຄວາມພາກພູມໃຈ ແລະ ດີໃຈເປັນຢ່າງຍິ່ງ ທີ່ໄດ້ຮັບການຊ່ວຍເຫຼືອອາຫານໃຫ້ແກ່ນັກຮຽນ ແລະ ພະນັກງານຄູອາຈານພາຍໃນ. ສະນັ້ນ ທາງຄະນະອຳນວຍການໂຮງຮຽນນີ້ ຈຶ່ງຂໍອວຍໄຊໃຫ້ພອນບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງໃນໜ້າທີ່ວຽກງານຂອງທ່ານທຸກປະການ. ຂໍຂອບໃຈ. ຂອບໃຈ. ເອົາຕົບມືແດ່ລູກ ຕົບມືແດ່. ຂອບໃຈນ້ອງໆນັກຮຽນທຸກຄົນ, ຂອບໃຈຄູອາຈານ, ຂອບໃຈອຳນວຍການໂຮງຮຽນທີ່ໃຫ້ການຕ້ອນຮັບພວກເຮົາຢ່າງອົບອຸ່ນ. ກິດຈະກຳການກິນເຂົ້າຮ່ວມກັນ, ແບ່ງປັນນ້ຳໃຈ, ແບ່ງປັນຄວາມຮັກໃຫ້ນ້ອງໆໃນມື້ນີ້ໄດ້ສິ້ນສຸດລົງ. ເຖິງແມ່ນວ່າຈະເປັນເວລາສັ້ນໆ, ແຕ່ພວກເຮົາທຸກຄົນກໍມີຄວາມສຸກ ແລະ ມີຄວາມອົບອຸ່ນໃນຫົວໃຈ. ຄວາມຊົງຈຳ, ຮອຍຍິ້ມ, ສຽງຫົວ ແລະ ການສະແດງມ່ວນໆທີ່ອອກມາຈາກຈິດໃຈຂອງນ້ອງໆທັງ 200 ກວ່າຄົນທີ່ໂຮງຮຽນປະຖົມສົມບູນບ້ານນາຄວາຍນີ້ ຈະຖືກບັນທຶກໄວ້ໃນຫົວໃຈຂອງທີມງານພວກເຮົາທຸກຄົນຕະຫຼອດໄປ. ຂໍຂອບໃຈຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມຮັບຊົມຄລິບຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ຫວັງຢ່າງຍິ່ງວ່າທຸກທ່ານຈະມີຄວາມສຸກເຊັ່ນດຽວກັນກັບພວກເຮົາ. ຂໍຂອບໃຈຫຼາຍໆ. ຂອບໃຈ.